ມີຄົນມາຢູ່ຂ້າງບົນນີ້ພີ່ນ້ອງ. ໂອ້ໂຫ ວ້າວ ສວຍອີ່ຫຼີ. ຖະໜົນສີ່ເລນນະພີ່ນ້ອງເອີຍນີ້ ເຫັນບໍ່? ອໍ ພີ່ນ້ອງ ໂຄງສ້າງທາງດ່ວນພີ່ນ້ອງເອີຍ ເບິ່ງດູນີ້ ໂອ້ໂຫ ຍິ່ງໃຫຍ່ອະລັງການຈິງໆເລີຍນີ້ພີ່ນ້ອງ. ອັນນີ້ຄືສະພານໃໝ່ເດ້ນີ້ເນາະ ນີ້ເນາະ ສະພານນີ້ ປາດ ສວຍງາມມາກຄັບ ສະພານພູມິພົນ. ທາງທົດລາຊັນ ທົດລາຊັນ ທົດສະມະລາຊັນ ທົດສະມະລາຊັນ ຄູ່ກັບສະພານພະລາມເກົ້າ ຄູ່ກັນເລີຍເນາະ. ປາດໂທ້ ງາມອີ່ຫຼີພີ່ນ້ອງເອີຍນີ້. ຂ້າມແມ່ນ້ຳເຈົ້າພະຍາ ໂອ້ ຂ້າມແມ່ນ້ຳເຈົ້າພະຍາເນາະພີ່ນ້ອງເອີຍນີ້ ສຸດຍອດອີ່ຫຼີ. ດຽວກໍໄດ້ເປີດໄດ້ແລ່ນແລ້ວເນາະພີ່ນ້ອງເນາະ ນີ້ເນາະ ດຽວເພິ່ນກໍເປີດໃຫ້ໃຊ້ແລ້ວເນາະ ແຕ່ສີຍັງບໍ່ທັນທາເນາະ ຍັງບໍ່ທັນແລ້ວຄົບເນາະ. ເຫຼືອທີ່ ພະລາມສອງ ສະໝຸດສາຄອນ ໂອ້ ພະລາມສອງ ສະໝຸດສາຄອນ ສຸກສະຫວັດເນາະພີ່ນ້ອງເນາະ. ເອົາ ທາງນັ້ນຄືແລ່ນແລ້ວ ອ້າວ ທາງນັ້ນຄືແລ່ນນະ ສະແດງວ່າເຂົາປ່ອຍໃຫ້ຂຶ້ນເລີຍເດ້ ແຕ່ວ່າຊັ້ນ ເນາະ ເຂົາອາດຈະໄປເຊັກເບິ່ງກັນໄດ້ ອີ່ຫຼີ ແລ່ນສວນມາເດ້. ມັນກໍທາງເສັ້ນດຽວກັນເວີຍນະ. ອັນນີ້ກໍລົງມາຂ້າງລ່າງເນາະພີ່ນ້ອງ. ປໍ ໂຄງສ້າງຊັ້ນກະເດຍກະດໍເລີຍນີ້ ຄານມັນນີ້ພີ່ນ້ອງ ເບິ່ງເອົານີ້ ອະລັງການອີ່ຫຼີ. ລຸດໃສ່ຄໍມະນຸດເຮົາ. ຢາກໃຫ້ມະນຸດທຳມາເບິ່ງເນາະ ຕົກທັບຄໍມະນຸດທຳເດ້ວັນນີ້. ນີ້ ໂອ້ ນີ້ໆໆ ຍັງບໍ່ທັນແລ້ວຄັກເດີພີ່ນ້ອງເອີຍ ຍັງໃກ້ ແຕ່ວ່າແລ້ວໄປແລ້ວສ່ວນໜຶ່ງເນາະ. ວ້າວ ໂອ້ ແນ່ນອນເລີຍ. ນີ້ໆ ພີ່ນ້ອງ ເບິ່ງ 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 ປໍ ມີຄົນມາຢູ່ຂ້າງບົນນີ້ພີ່ນ້ອງ. ໂອ້ໂຫ ວ້າວ ສວຍອີ່ຫຼີ. ຖະໜົນສີ່ເລນນະພີ່ນ້ອງເອີຍນີ້ ເຫັນບໍ່? ຄວາມທີ່ວ່າສະດວກສະບາຍແມ່ນບໍ່? ແດດກໍບໍ່ຖືກ ມີຮົ່ມ ມີຮົ່ມໃຫ້ ຄືເຮົາແລ່ນຢູ່ຂ້າງລ່າງນີ້ ມີຮົ່ມພ້ອມເດ້ພີ່ນ້ອງ. ຖະໜົນບ້ານເພິ່ນນະ ເພິ່ນເຮັດຮົ່ມແບບວ່າກັນແດດກັນຫຍັງພ້ອມນີ້ເນາະ. ນີ້ ຖ້າເຮັດແລ້ວແຮ່ງຊິສວຍງາມກວ່ານີ້ເນາະພີ່ນ້ອງ. ປາດໂທ້ ແບບວ່າແລ່ນຂ້າງລ່າງກໍກັນຝົນໄດ້ເນາະ ກັນແດດໄດ້ ແລ່ນຂ້າງລ່າງກໍໄດ້ ສຸດຍອດ. ອໍ ໂຕຈິງຍາວເດ້ພີ່ນ້ອງເອີຍ. ອໍ ສວຍເດ້. ສົງຄາມ ພະລາມສອງ ສະໝຸດສາຄອນ ສະໝຸດສົງຄາມ. ເພື່ອລົດຕິດ ອໍ ເພື່ອລົດຕິດຂ້າງລ່າງເນາະ. ເອົາເທື່ອດຽວໄວ້ພຸ້ນ ໄປລົງມະຫາໄຊເບິດເດ້. ບໍ່ ຍິງຍາວໆເດ້ ສະພານຂ້າມແມ່ນ້ຳທ່າຈີນພຸ້ນ ຟຶດ ຟຶດ ຟຶດ. ອໍ ສັດຮອດແມ່ນ້ຳທ່າຈີນພຸ້ນເລີຍນີ້ນະ. ໂອ້ ພີ່ນ້ອງເອີຍ ນີ້ຄືຖະໜົນນີ້ເນາະ. ຄວາມລົດຕິດຢູ່ພະລາມສອງທາງລ່າງ. ອໍ ແບບຫຼີກລ່ຽງກັນ ສັນຈອນລົດຕິດເນາະ. ເສັ້ນທາງທາງດ່ວນໄປເລີຍ. ໂອ້ໂຫ ເບິ່ງເອົາເດີພີ່ນ້ອງເອີຍ ຍັງສ້າງຢູ່ຕະຫຼອດເລີຍພີ່ນ້ອງເອີຍ. ວ້າວ ສວຍງາມ ອະລັງການຈິງໆ. ນີ້ ໂອ້ ມັນມາເຮັດກ້ວຍກັນຄັກກະເລີຍເນາະ. ເບິ່ງເອົາເດີພີ່ນ້ອງເອີຍ ປາດໂທ້. ນີ້ແຫຼະເພິ່ນວ່າປະເທດໄທ ປະເທດທີ່ພັດທະນາບໍ່ຢຸດບໍ່ເຊົາເລີຍ ພັດທະນາສູ່ມື້ສູ່ເວັນ. ຈັກເອົາເງິນມາແຕ່ໃສມາພັດທະນານີ້. ແລ້ວບາງຄົນກໍວ່າເງິນປະຊາຊົນ ກໍແມ່ນເນາະ ເງິນພາສີເນາະ. ເບິ່ງເອົາພີ່ນ້ອງ ປາດໂທ້. ແຕ່ສຳລັບນີ້ກໍຈັກຊິແມ່ນຈັກລ້ານແລ້ວເນາະ ສະເພາະເສົາ ສະເພາະອັນນີ້ນະນີ້. ພຸ້ນເດີພີ່ນ້ອງ ງາມເດີ ປ້າ ຄັນແລ້ວນີ້ຄືຊິງາມເນາະ. ບ່າວສົມໝາຍກໍຊິຖ້າເບິ່ງຈົນມັນແລ້ວແຫຼະເນາະ ເພື່ອວ່າໄດ້ຂຶ້ນໄປ ໄດ້ຂີ່ລົດຢູ່ຂ້າງບົນຖະໜົນຂ້າງເທິງເນາະ. ລໍຖ້າຊົມນຳກັນໄປເລື້ອຍໆເນາະພີ່ນ້ອງ ວ່າຍັງອີກບໍ່ເຫິງເນາະ ພາຍໃນປີນີ້ແຫຼະເນາະ ກໍໄດ້ແລ່ນແລ້ວເນາະ. ນີ້ປີນີ້ເນາະພີ່ນ້ອງເນາະ ປີນີ້ກໍໄດ້ແລ່ນແລ້ວເນາະ. ນີ້ຄືຖະໜົນເສັ້ນພະລາມ 2 ນະ. ສວຍງາມພີ່ນ້ອງເອີຍ ອອນຊອນ. ຂອບມຸກຂອບຄຸນຫຼາຍໆເດີພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວສົມໝາຍເນາະ. ຄລິບນີ້ບ່າວສົມໝາຍກໍຂໍຈົບຄລິບພຽງສ່ຳນີ້ເດີພີ່ນ້ອງເດີ. ຂໍກ່າວຄຳວ່າສະຫວັດດີ ແລະ ສະບາຍດີທຸກໆຄົນເດີ. ສຸຂະພາບຮ່າງກາຍແຂງແຮງ ພີ່ນ້ອງແຕ່ລະຄົນ.